ບາຍດີປີໃໝ່ເນາະ ສະບາຍດີ FC ໝົດທຸກທ່ານ. ເລາະປ່າມື້ນີ້ເນາະ ມື້ນີ້ກໍວັນທີ 16 ເນາະ ທີ່ 6 ໂມງປາຍ. ບັນຍາກາດດີເນາະມື້ນີ້ເນາະ ມາເລາະເບິ່ງ ອາກາດ 16 ອົງສາຊ່ວງນີ້ເນາະ ປັດຈຸບັນ. ລອງເລາະເບິ່ງມັນຊິມີນົກໃຫ້ຍິງບໍ່. ເຮົາມາວຽກແຕ່ວັນທີ 14 ເນາະ ມື້ມາກໍ ໂອ້ ຝົນຮ່ຳມາຈົນສຸດທາງ. ວານນີ້ກໍຝົນຕົກເນາະ ບໍ່ໄດ້ໄປທາງໃດ ເຝົ້າຫ້ອງການ ຫຼີກເຫຼົ້າຫຼີກເບຍ ມາລີ້ຢູ່ປ່າຢູ່ດົງ ປອດໄພນະ ມາຢູ່ພີ້ບໍ່ມີຄົນຊວນກິນເຫຼົ້າ. ອັນນີ້ມາລອງຈອບເບິ່ງນົກ. ວານນີ້ຝົນ ຕອນເຊົ້າເນາະ ຝົນບໍ່ທັນຕົກ ໄປຈອບຍິງໄດ້ນົກເຈັດແປດໂຕ ເສຍຫຼາຍໂຕໂພດ ຊອກບໍ່ເຫັນ. ນົກນ້ອຍມີຢູ່ເນາະ. ໝາກຕັ້ງໜ້າຈະເບິດແລ້ວເນາະ ມັນຫ້ວຍແຕ່ມື້ເຮົາມາສຸດແລ້ວນີ້ ມີກໍຊິບໍ່ຫຼາຍແລ້ວ. ຫົວຂາວກໍຢ້ານບໍ່ມາແລ້ວ. ລອງຈອບໄປເບິ່ງເນາະ ມັນຊິມີບໍ່. ສຽງນົກນ້ອຍນັ້ນຮ້ອງຫຼາຍຢູ່ມື້ນີ້. ລໍລົງເບິ່ງລຸ້ນນຳກັນເນາະ ໄປເບິ່ງລົງບ່ອນທີ່ວ່າມີໝາກ ຕ່າງໝາກກັນພຸ້ນເນາະ. ສຸດແລ້ວນີ້ເຮົາຍິງເສຍຫ້າໂຕເນາະ ນົກຫົວຂາວ. ພໍດີໄດ້ໄປລາບວັນທີ 13 13 ພາກັນລາບນົກກິນ ແລ້ວກໍ 14 ກໍອອກເດີນທາງມາວຽກ. ວັນທີ 16 ເນາະ ເລກໄທອອກມື້ນີ້ເນາະ. ລຸ້ນເບິ່ງກາງລຸ່ມເນາະ ຢູ່ນີ້ມີແຕ່ນົກນ້ອຍ. ເຮົາລົງມາຮອດລຸ່ມເນາະ ບໍ່ມີລະ ໝາກເບິດລະ ມີແຕ່ໝາກນັ້ນນະ ມັນດຳໆ ມັນເປັນກິນແລ້ວເນາະ. ໃບໄມ້ມັນປົ່ງໃໝ່ເບິດລະ ຂຽວງາມເບິດລະ. ມື້ນັ້ນເຮົາຍິງຢູ່ນີ້ນະ ເຮົາຢູ່ຈຸດນີ້ ຍິງຢູ່ປະມານ 50 ປາຍແມັດ ຢູ່ພຸ້ນ ຕົ້ນເຮົາພຸ້ນເນາະ. ນົກອີ່ຫຍັງໂຕຂຽວໆ ໃຫຍ່ໆ ນັ້ນເນາະ ສ່ຳແຂນ. ຍິງແລ້ວມັນບໍ່ຢູ່ນະ ມັນເຈີດລົງ ເຈີດລົງໄປທາງນັ້ນພຸ້ນ ນຳມາບໍ່ເຫັນຊ້ຳ. ສຽງຮ້ອງດັງໆ ຄ້າຍໆ ມັນຮ້ອງສຽງນົກແຊວນີ້ນະ ເຫັນແຕ່ຂົນ ນຳໄປເລີຍ ລົງໄປປ່າລົງຫ້ວຍ. ມັນໂຕໃຫຍ່ ມັນຍິງໄກເດ້ເນາະ ມັນບໍ່ຖືກຈຸດສຳຄັນມັນ. ຍັງມີນົກສີດເນາະ ນົກສີດຍັງສາມສີ່ໂຕເນາະ ຍັງບິນຢູ່ແຖວທີ່ເຮົາມາສຸດແລ້ວນີ້ເນາະ ແຕ່ວ່າຊຸດນີ້ຄືຊິບໍ່ມີແລ້ວ ສຽງງຽບ ມີໂຕຫຍັງ ມີແຕ່ສຽງນົກນ້ອຍ. ລອງເປີດຕໍ່ເບິ່ງມື້ໜຶ່ງເນາະ ບໍ່ມີ ຂຶ້ນໄປເລາະຍິງທາງແຄມທາງ. ມື້ວານນີ້ນົກມັນອອກມາກິນເມົານະ ເມົາບິນ ນົກອອກມາຫຼາຍ ໄດ້ນົກຫົກເຈັດໂຕເນາະ. ມີນົກບໍ່ມີຫຍັງເລີຍ. ເລາະລົງມາຮອດລຸ່ມພີ້ແລ້ວເນາະ ບໍ່ເຫັນນົກຈັກໂຕ ບໍ່ໄດ້ຍິງເປັນຈັກບາດເນາະ. ມີນົກບໍ່ມີຫຍັງເລີຍ ມັນເຄີຍມີນົກກໍບໍ່ມີເນາະ ເປັນແນວນີ້ ຫາຢູ່ຫາກິນນະ ມັນບັດມີນົກກໍໄດ້ຍິງ ບັດບໍ່ມີກໍບໍ່ໄດ້ ຊີ້ນະເນາະ. ບໍ່ເຫັນນົກຈັກໂຕເລີຍ ຕໍ່ກໍບໍ່ມາເນາະ ມັນເບິດໝາກເລີຍ ບໍ່ມີໝາກ. ເລາະຂ້າມຫ້ວຍໄປເບື້ອງນັ້ນເນາະ ລອງໄປເບິ່ງ ຈະມີ ເລັນມີຫຍັງໃຫ້ຍິງບໍ່ເນາະ. ນົກນີ້ຄືຊິບໍ່ມີແລ້ວ ມີແຕ່ນົກນ້ອຍ. ມາກັບເບີໜຶ່ງຄືເກົ່າແລ້ວເນາະ. ລົງ 2000 ປາຍໜ້ອຍໜຶ່ງ. ບໍ່ມີເງິນຊື້ຂອງໂຮງງານເນາະ ຫຼິ້ນຂອງແຕ່ງ. ແຕ່ວ່າມັນກະສູສີກັນເນາະ ຂອງແຕ່ງກັບຂອງໂຮງງານກະໄດ້ ບາງເທື່ອຍັງບໍ່ເທົ່າຂອງແຕ່ງເຮົາຊ້ຳເນາະ ບາງກະບອກ. ມື້ວັນທີ 13 ກັບສ້ອມຂອງໂຮງງານເນາະ ປືນຊາດ ປືນນັ້ນ ສະຕີເວັນເນາະ ໂຕທີ່ວ່າເປັນປ້ຳມືນະ ຍັງບໍ່ທໍ່ອັນນີ້ຊ້ຳ. ບໍ່ທັນໄດ້ຖ່າຍໃຫ້ເບິ່ງເນາະ ມັນຄາຫຼາຍແນວເດ້. ມັນອັດລົມບໍ່ຢູ່ເນາະ ສ້ອມເສຍເວລາໄປ 4-5 ຊົ່ວໂມງເນາະ. ໂອ້ຍ ບໍ່ເຮັດບໍ່ແປງຊ້ຳ ມັນບໍ່ມີອາໄຫຼ່ເດ້ ອາໄຫຼ່ມັນຍາກເນາະ ຊອກຍາກ. ປ່ຽນອາໄຫຼ່ໃສ່ແນວໃດກະຍັງບໍ່ຖືກ ຢ່າເລີຍຊະ ມັນເສຍເວລາຫຼາຍໂພດ. ແຕ່ວ່າເລົາມັນຄັກເນາະ ຂອງສະຕີເວັນເບີໜຶ່ງ ກ່ຽວມັນກ່ຽວເລິກ ອັນນີ້ກ່ຽວ ໂຕນີ້ກ່ຽວຕື້ນໆເນາະ. ສັ່ງມາບໍ່ກ່ຽວບໍ່ຄ່ອຍງາມ ແຕ່ວ່າຍິງ 60-70 ແມັດນີ້ຍັງພໍໄດ້ກິນຢູ່. ສ່ວນຫຼາຍເຮົາຍິງມັນຊອກບໍ່ເຫັນ ມັນເສຍ ເຮົາຍິງໄກເນາະ ລະດັບ 50 ຂຶ້ນໄປແລ້ວມັນຈະຄ່ອຍຊອກບໍ່ເຫັນ. ມັນຍິງມັນຕົກບັງປ່າບັງຫຍັງແລ້ວ ໄປຊອກບໍ່ຖືກບ່ອນມັນເນາະ. ຕົກບ່ອນໜຶ່ງແລ້ວໄປຊອກບ່ອນໜຶ່ງ ສ່ວນຫຼາຍມັນຈະບໍ່ເຫັນ. ອ້າຍນ້ອງເອົາໄປຍິງໝາເນາະ ມື້ນັ້ນເນາະ ຍິງບາດດຽວເນາະ ຍິງຫົວໝາປະມານ 10 ໂລນີ້ຢູ່ເນາະ ບໍ່ຮ້ອງບໍ່ຫຍັງຈັກບາດເລີຍ. ໝາກະຢູ່ ຫງິນກະຢູ່ເນາະ ເບີໜຶ່ງລ້າເນາະ ແຕ່ວ່າຄວາມແຮງນີ້ຖືວ່າໂອເຄ ໃຊ້ໄດ້. ຫງິນປະມານ 3 ໂລເນາະ ມື້ນັ້ນ 3 ໂລປາຍເຮົາຍິງຢູ່. ລຸ້ນເບິ່ງຊິໄດ້ຈັກໂຕ ຫຼືວ່າມັນຊິມາຟ້າວບໍ່ມື້ນີ້. ບໍ່ມີສຽງນົກສຽງຫຍັງຮ້ອງເລີຍ ແຕ່ນົກນ້ອຍເນາະ. ຍິງນົກນ້ອຍໄປສາມສີ່ບາດເນາະ ມັນຍິງມໍ່ໂພດເນາະ ມັນບໍ່ຖືກເຄືອໄລຍະບໍ່ໄດ້ ຕົກໂຕໜຶ່ງເນາະ ຍິງອອກແຕ່ຂົນໂຕໃດກະໄດ້. ເຫັນບໍ່ ມາມໍ່ໆໜຶ່ງເລີຍ ແມັດຍັງຄູ່ມັນໂຕໜຶ່ງຍັງຮ້ອງເລີຍ. ໄລ່ກັນໄປກັນມາຢູ່. ຕົກລົງບໍລິເວນນີ້ໄປໃສລະບາດນີ້? ຍິງ 5-6 ແມັດປະມານນີ້ ບໍລິເວນນີ້ແຫຼະ. ຕົກໃສລະບາດ? ສ່ອງກ່ອນເນາະ ແຕ່ຂົນມັນຢູ່ນີ້ ໂຕມັນຢູ່ໃສຊັ້ນ? ຂົນມັນລົງນີ້ເນາະ ປີກກະຂາດຢູ່ນີ້. ປີກມັນຍັງຢູ່ນີ້ເນາະ ມັນປີກຂາດ ໂຕມັນບໍ່ຕາຍ ໃສ່ບໍ່? ປີກມັນຂາດເນາະ ຂາດມັນປາຍປີກມັນ. ບໍ່ຕາຍຕິນີ້. ໂອ້ຍ ເປັນເຕັ້ນໆໄປພຸ້ນ ແມ່ນນົກໂຕດຽວກັນບໍ່? ບໍ່ຄືແລ້ວນີ້ເນາະ. ແຕ່ປີກບໍ່ເຫັນໂຕ ບໍ່ວ່າຈະມີທັນໂຕກິນໄວປານນັ້ນ. ໂອ້ຍ ປີກມັນຂາດແລ້ວມັນບໍ່ຕາຍເນາະ ຂາດປາຍປີກມັນຊື່ໆ. ນົກກິນປີສອງໂຕ ອ້ອມໆໄປອ້ອມມາຢູ່. ເອີ ມັນໄປໃສເບິດວະນົກນີ້? ຫຼິ້ນບຸນປີໃໝ່ເບິດບໍ່ເນາະ? ຫຍັງກະຢ່າເນາະ FC ທຸກທ່ານ ຫຼິ້ນປີໃໝ່ກໍຂໍໃຫ້ຫຼິ້ນມີສະຕິເນາະ ລະມັດລະວັງ ການໄປການມາ ການກິນການດື່ມເນາະ. ຫຍັງກະຢ່າເນາະ ເສຍຫຍັງກະຢ່າ ຢ່າເສຍຊີວິດລະເປັນພໍເນາະ. ຫຼິ້ນໃຫ້ມີຄວາມປອດໄພ ແລ້ວປີໃໝ່ມາກໍໃຫ້ຄົບ 32 ປະການ ຖືວ່າໂອເຄເນາະ. ອັນນີ້ຄັນວ່າເຮົາຂາດສະຕິ ຫຼິ້ນໄປ ເມົາໄປ ອຸບັດຕິເຫດເນາະ ເສຍຫຼາຍແນວ. ກະຢ່າ ໂຊກດີປີໃໝ່ໝົດທຸກທ່ານທຸກຄົນເນາະ. ຄິດອັນໃດກະໃຫ້ມາຫາ ອັນໃດກະໃຫ້ໄດ້ ຢ່າເຈັບຢ່າຈົນແລ້ວເນາະ. ຄົນເຮົາບໍ່ຂໍຫຍັງຫຼາຍ. ຍັງມີນົກຮ້ອງຢູ່ ແຕ່ວ່າມັນບໍ່ເຂົ້ານະ ຕໍ່ລະ. ເຖິງວ່າຊິບໍ່ໝານກະຢ່າເນາະ ຄລິບນີ້ເນາະ ກະຖືວ່າເປັນການອວຍພອນປີໃໝ່ແລ້ວ. ເຮົາບໍ່ໄດ້ຫຼິ້ນນຳເຂົາເຈົ້າກະບໍ່ເປັນຫຍັງເນາະ ເພາະວ່າຕາມໜ້າທີ່ ຕາມພາລະບົດບາດຂອງເຮົາ. ສຳລັບເຮົາລະບໍ່ມີບັນຫາ ບໍ່ຄິດຢາກໄປເລາະໄປຫຍັງເນາະ. ປີໃໝ່ຖືວ່າເປັນແບບທຳມະດາເສີຍໆເນາະ. ກິນເຫຼົ້າກິນເບຍ ມີໝູ່ມາຊວນກະກິນ ຄັນບໍ່ມີລະກະຢ່າເນາະ. ເບຍກະມີຢູ່ ປະຢູ່ຫ້ອງການສອງແກັດເນາະ. ທາງບໍລິສັດເຂົາເຈົ້າມາມອບ ແຕ່ວ່າກະຍັງຢູ່ຫັ້ນ ບໍ່ມີໃຜກິນ. ແຕ່ນ້ອງໄປເລາະນຳເຂົາເຈົ້າເນາະ ປ່ອຍເຂົາເຈົ້າໄປຫຼິ້ນ. ກະຖືວ່າເຖົ້າລະ 40 ປາຍປີລະ ກະຖືວ່າບໍ່ຄິດລະເນາະ ອັນວ່າຊິມາຫຼິ້ນເຮໆຮາໆ. ຄິດວ່າເຮົາຫາເງິນເນາະ ຫາເງິນຫຼາຍໆ ໄດ້ເງິນຫຼາຍໆ ແລ້ວຖືວ່າໂອເຄລະ. ໃຜຊິຄິດແນວໃດກະຢ່າເນາະ ສຳລັບຄວາມຄິດຂອງເຮົາ ເລື່ອງມ່ວນເລື່ອງຊື່ນກະຖືວ່າ ຄັນມີໝູ່ມີຄູ່ມາຊວນກະພໍໄປໄດ້ຢູ່. ເຂົາເຈົ້າກິນກະກິນນຳເຂົາເຈົ້າ ເຮັດຫຍັງກະເຮັດນຳເຂົາເຈົ້າເນາະ ເຮັດນຳໄດ້ເບິດ. ແຕ່ວ່າຊິໃຫ້ຄິດຢາກໄປຫຼິ້ນຄືບ່າວນ້ອຍນີ້ກະບໍ່ປານໃດເນາະ. ເຂົາເຈົ້າມາເຖິງເນາະ ລໍລຸ້ນເບິ່ງຊິໄດ້ຍິງຈັກບາດບໍ່ນົກເນາະ. ບໍ່ມີນົກແລ້ວກະເຫັນຢູ່ ແຕ່ວ່ານົກນ້ອຍນະ ມີຢູ່ເນາະ ນົກນ້ອຍ. ຍິງນົກເບິ່ງກ່ອນ. ໂອ້ຍ ມັນກະແລ້ວແລ້ວອັນນີ້ເນາະ ມັນຍິງຕົກໂຕໜຶ່ງເນາະ ຍິງຢູ່ຫັ້ນ ຕົກລົງມາຫັ້ນ. ຈົບເກມແລ້ວແນວນີ້ເນາະ ເຂົາເຈົ້າມາຕັດໄມ້. ໂອ້ຍ ບໍ່ຄືແລ້ວ ໄດ້ນົກໂຕດຽວຄັນໄດ້ເນາະ. ເຫັນເດ້ ຄັນເຫັນກະໄດ້ໂຕໜຶ່ງ. ເຮົາພີ້ບໍ່ເນາະ. ນ້ອຍຕົວດຽວນີ້. ໂອ້ ໄປກ່ອນ ຢູ່ດ້ານໃນມັນຊິລົ້ມມາໃສ່ເຮົາ. ຕັດຢູ່ເທິງພຸ້ນເນາະ. ປີໃໝ່ກໍບໍ່ພັກບໍ່ຜ່ອນ. ໄປກ່ອນ. ຕັດໄມ້ຟືນບໍ່ເນາະ ຕັດແລ້ວແລ້ວບໍ່ລົ້ມຊ້ຳ. ກໍເບິດແລ້ວ ແນວນີ້ບໍ່ໄດ້ຍິງນົກແລ້ວເນາະ. ນົກຂອດຢູ່ນີ້ເນາະ ບິນໄປພຸ້ນ. ໂອ້ ຕົວໜຶ່ງ ໂອ້ ເຂົາເຈົ້າບໍ່ມາຕັດໄມ້ນີ້ ພໍໄດ້ຍິງກັນນະ. ບິນມາລະ ຖ້າຍິງນົກກ່ອນ. ນົກຕັດໄມ້ຢູ່ນີ້ ເຂົາຍິງຢູ່ເທິງນີ້ເນາະ ເທິງຕົວໜຶ່ງ ຕົກລົງຫັ້ນແຫຼະ. ນົກຄ້າຍໆຄືນົກຂວາງເຫຼືອງເນາະ ເບິ່ງ ນົກຄູ່ມັນບິນໄປພຸ້ນ. ເຂົາຕັດໄມ້ນະເນາະ ຕັດໄມ້ກໍຊິໄດ້ຍິງເບິດທັງສອງ. ຕົກລົງແລ້ວ ເຫັນຢູ່. ໂອ້ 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 ໜາມ. ຊອກເບິ່ງກ່ອນເນາະ ມັນເສຍເວລາ. ຄ້າຍໆນົກປວກເນາະ ຮ້ອງຫຍັງບໍ່ຮູ້. ງາມເນາະ ນົກນີ້ເນາະ ແຕ່ວ່າເອົາມັນບໍ່ໄດ້ ຈະເອົາໄປລ້ຽງເດ້. ບິນອ້ອມໄປອ້ອມມາຢູ່ນີ້ ເຂົາເຈົ້າຕັດໄມ້ຢູ່ເທິງ. ບິນມາຈັບນີ້ບາດໜຶ່ງແລ້ວ ເຮົາຍິງປືນບໍ່ໄດ້ຂຶ້ນລຳ ບໍ່ທັນຍິງຊ້ຳ ສຽງເຂົາເຈົ້າຕິດຈັກແລ້ວໄປວັບ. ໄດ້ແຕ່ຕົວດຽວ ຍັງມີເນາະ ລໍຖ້າອີກໜ້ອຍໜຶ່ງ. ໂອ້ ເບິດແລ້ວປາຕົວນັ້ນ ໝາກຕັ້ງເບິດແລ້ວ ຍັງໝາກອັນນີ້ເນາະ ໝາກຄ້າຍໆກັນເນາະ ແຕ່ວ່າບໍ່ແມ່ນໝາກຕັ້ງ ກຳລັງຈໍ ເດືອນ ປະມານເດືອນ 6 ເດືອນ 7 ເນາະ ໜ້າຈະສຸກແລ້ວ. ເດືອນ 7 ເຮົາມາເລາະບໍ່ໄດ້ແລ້ວ ມັນຖາກຫຼາຍ. ເດືອນ 4 5 ເດືອນ 6 ເດືອນ 7 ກໍພໍດີຄົບປີໜຶ່ງເນາະ ເຮົາມາ. ປີໜຶ່ງ ເດືອນ 7 ໃຫ້ມັນຄົບປີໜຶ່ງ. ຄືຊິບໍ່ໝານແລ້ວ ໄດ້ນົກສອງໂຕເນາະ ມື້ນີ້ ເຈົ້າມາຕັດໄມ້ ເປັນອັນນີ້ບໍ່ໄດ້ຍິງ. ຂໍຈົບຄລິບເນາະ ເອົາໄວ້ພຽງເທົ່ານີ້. ໂຊກດີປີໃໝ່ ລ່ຳລວຍເບິດທຸກຄົນເນາະ ທຸກທ່ານທຸກຄົນ FC ເນາະ ຢູ່ນຳກັນຕະຫຼອດ ຍາວໆ.